ເວລານີ້ເຮົາສັງເກດ ຄືເຮົາສັ່ງຊາໂຕນີ້ນະ ເວລານີ້ເຮົາສັງເກດ y ຟາກນີ້ມີຢູ່ເທົ່າໃດ? ມີຢູ່ສອງຕິ y ມີສອງ ເຮົາຕື່ມສາມແມ່ນບໍ່? ແມ່ນນະ? ແມ່ນຫຼືບໍ່ແມ່ນ? ແລ້ວໂຕນີ້ຕ້ອງຕື່ມສອງ. ຫຼັງຈາກນັ້ນມາ ເຮົາສັງເກດເຫັນວ່າ ຄ່າຂອງ y 3 ເນາະ ຄືວ່າ ອອນນະພາມາລະ ສະບາຍດີອອນນະພາ. z ຂອງເຮົາຟາກຂວາມີຢູ່ຈັກຕົວ z ຂອງເຮົາ? ແຕ່ x ຂອງເຮົາມັນເທົ່າກັນລະບໍ່? x ເທົ່າລະເນາະ. ຖ້າສົມມຸດວ່າໃນນີ້ອາຈານເຫັນທາດ z ຂອງເຮົາມີຄ່າເທົ່າ 10 ແມ່ນຕົວະ? ແມ່ນຫຼືບໍ່ແມ່ນ? ເຮົາຕື່ມຫ້າ ສະແດງວ່າສອງ ໂຕນີ້ຕ້ອງຕື່ມສາມແມ່ນຕົວະ? ແມ່ນນະ? ດັ່ງນັ້ນອາຈານໃຊ້ໂຕນີ້ຢູ່ 2 ໂມນ. ສະຫວັດດີອອນນະພາ. 2 ໂມນ ໂຕນີ້ຈະໃຊ້ຢູ່ 5 ໂມນແມ່ນບໍ່? ຖ້າອາຈານໃຊ້ໂຕນີ້ 30 ຊັງຕີແມັດກ້ອນນີ້ນະ ຄຳພຸດ ຈະໃຊ້ໂຕນີ້ຢູ່ເທົ່າໃດ? ຖ້າມັນເປັນກາດເບິດ ສະແດງວ່າພວກຫຼານສາມາດແກ້ແບບປຽບທຽບນີ້ໄດ້. ອາຈານຈະໄດ້ຢູ່ເທົ່າໃດ? ອາຈານຂຽນໂຕນີ້ເປັນ A ເນາະ. ເຮົາຈະໄດ້ A A ກໍຄືບໍລິມາດຂອງ Z ກໍຄືອາຈານໄດ້ 30 ຊັງຕີ. 30 ຊັງຕີ ເຮົາຈະຕ້ອງຄູນຫຍັງ? ຄູນ 5 ໂມນແມ່ນບໍ່? ແມ່ນບໍ່ທຸກຄົນ? ໂດຍ 5 ໂມນ ຫານດ້ວຍເທົ່າໃດ? ຫານດ້ວຍ 2 ໂມນ. ສະແດງວ່າເຮົາຈະໄດ້ບໍລິມາດຂອງ Z ເທົ່າໃດ? ຫື? 75. ໂອເຄ ບໍລິມາດຂອງ Z 75. ສະແດງວ່າຖ້າເຮົາສັງເກດເນາະ ຕົວທີສອງ ເຮົາມາແກ້ຕົວທີສອງ ກໍຄືຈາກສົມຜົນຄືເກົ່າ. ຈາກສົມຜົນຖ້າເຮົາແກ້ກັບກັນເນາະ ອັນນີ້ວິທີແກ້ຂອງພວກຫຼານກໍຄືໃຊ້ຕົວນີ້ເລີຍກໍໄດ້. ເຮົາໄດ້ໃຊ້ສອງໂມເລກຸນຂອງ x 2 y 3 ແມ່ນບໍ່ ປະທຸມພອນ? ແມ່ນນະ? ບວກ 5 z 2 ໄດ້ຜະລິດຕະພັນເປັນຫຍັງ? ຜະລິດຕະພັນເປັນສາມໂມເລກຸນຂອງ z 3 y 2 ແລ້ວກໍບວກໃຫ້ z ຂອງ x 4 ເນາະ z ຂອງ x 4. ແຕ່ຕົວນີ້ສຳຄັນຄືສັ່ງຊາໃຫ້ເປັນເດີ. ເວລານີ້ອາຈານໃຊ້ຕົວນີ້ 2 ໂມນ ໃຊ້ຕົວນີ້ 2 ໂມນ ຈະເກີດປະລິຍາຕົວນີ້ 5 ໂມນ ເກີດປະລິຍາຕົວນີ້ 5 ໂມນ. ແຕ່ຖ້າອາຈານໃຊ້ຕົວນີ້ຢູ່ເທົ່າໃດ? 100 ແມ່ນບໍ່? ແມ່ນນະ? 100 ຊັງຕີແມັດກ້ອນ ຖາມວ່າຈະໃຊ້ຕົວນີ້ຢູ່ເທົ່າໃດ? ອາຈານວາງເປັນ B. ພວກຫຼານ ເວລາພວກຫຼານວາງ ບໍ່ໃຫ້ມັນຊ້ຳກັນ ເຂົ້າໃຈຕິ? ເຂົ້າໃຈບໍ່ແຕ່ລະຄົນ? ເຮົາຈະໄດ້ B B ຄ່າເທົ່າໃດ? ນີນາລິນ 2 ໂມນຄູນຫຍັງ? 100 ຊັງຕີແມັດກ້ອນ ຫານຫຍັງ? ຫານ 5 ມີຄ່າເທົ່າໃດ? ເຮົາໄດ້ຄ່າຂອງ B ເທົ່າໃດ? 40 ບໍ່? ແມ່ນບໍ່? 40 ຊັງຕີແມັດກ້ອນ. ສະແດງວ່າອາຈານໃຊ້ຕົວນີ້ມາ ອາຈານນຳອັນ x 2 y 3 ມາແຕ່ 30 ແຕ່ອາຈານໃຊ້ໄປ 40 ສະແດງວ່າມັນເຫຼືອ ຫຼືມັນບໍ່ພໍ? ຮະ? ມັນບໍ່ພໍ. ສະແດງວ່າ x 2 y 3 ເປັນທາດກຳນົດປະລິມານແມ່ນບໍ່? ແມ່ນຫຼືບໍ່ແມ່ນ? ແມ່ນບໍ່? ສະແດງວ່າເຮົາຕອບກໍຄື x 2 y 3 ເປັນທາດກຳນົດປະລິມານ. ໂອເຄບໍ່? ປະທຸມພອນງົງແມ່ນບໍ່? ປະທຸມພອນ ປະທຸມພອນ ຮັລໂຫຼ ຄຳພຸດເຂົ້າໃຈບໍ່? ທ້າວສຸກເດ? ທາດກຳນົດປະລິມານກໍຄືທາດທີ່ມີປະລິມານນ້ອຍກວ່າ ປະລິມານນ້ອຍກວ່າເນາະ ກຳນົດປະລິມານ. ຖ້າທາດກຳນົດປະລິມານ ສະແດງວ່າເປັນທາດທີ່ນຳໃຊ້ໃນການຄິດໄລ່ໃນຂັ້ນຕອນຜະລິດຕະພັນແມ່ນບໍ່? ພອນສະຫວັນ ພອນສະຫວັນ. ໂດຍ ສະແດງວ່າທາດໃດເຫຼືອ? ພອນສະຫວັນ ທາດໃດເຫຼືອ? ຫື? ໂດຍ ສະແດງເຫັນວ່າກາດຂອງ Z ເຫຼືອແມ່ນບໍ່? ກາດ Z ເຫຼືອ ມັນເຫຼືອເທົ່າໃດ? ພອນສະຫວັນ ກາດ Z ເຫຼືອເທົ່າໃດ? ເຮົາຈະໄດ້ເອົາຕົວທີ່ນຳມາ 100 ແຕ່ເຮົານຳໃຊ້ໄປເທົ່າໃດ? ນຳໃຊ້ໄປຢູ່ເທົ່າໃດທຸກຄົນ? ນຳໃຊ້ໄປຢູ່ 75 ສະແດງວ່າມັນຈະເຫຼືອຢູ່ 25 ຊັງຕີແມັດກ້ອນ. ແລ້ວເພິ່ນຖາມວ່າກາດທີ່ເປັນຜະລິດຕະພັນເກີດຂຶ້ນເທົ່າໃດແມ່ນບໍ່? ແມ່ນບໍ່? ພວກຫຼານສາມາດລວມກັນໄດ້. ຂໍ້ນີ້ ອັນນີ້ເປັນບົດອັນນະຄອນຫຼວງໄດ໋ເນາະ. ທີ່ຈິງມັນກໍບໍ່ໄດ້ຍາກ ຂໍໃຫ້ໄດ້ ແຕ່ຫຼາຍຄົນ ຖ້າເຮົາຮຽນສ່ວນຫຼາຍແມ່ນເປັນສັນຍະລັກເລີຍ ແມ່ນບໍ່ ແສງອຳພອນ? ແມ່ນຕົວະ ເປັນທາດເຄມີເລີຍແມ່ນບໍ່? ແຕ່ອັນນີ້ເຂົາເຈົ້າໃຫ້ມັນເປັນຕົວລັບນີ້ແມ່ນນະ. ເວລານີ້ກໍຊອກຫາ ເຂົາເອີ້ນວ່າ ຄິດໄລ່ກາດຕັ້ງຕົ້ນທີ່ເຫຼືອເປັນເທົ່າໃດເນາະ ແລ້ວກໍຊອກຫາທາດກຳນົດປະລິມານ ແລະ ໃນນັ້ນເຂົາເຈົ້າຖາມວ່າ ໄດ້ຜະລິດຕະພັນກາດທັງໝົດເທົ່າໃດ ແມ່ນບໍ່? ຊອກຫາຫຍັງ? ຊອກຫາບໍລິມາດ ບໍລິມາດຂອງກາດທີ່ເກີດຂຶ້ນ ຂອງກາດກໍຄືກາດຜະລິດຕະພັນນະ. ຖາມວ່າຕົວນີ້ເກີດຂຶ້ນເທົ່າໃດ ແມ່ນບໍ່ທຸກຄົນ? ແມ່ນຫຼືບໍ່ແມ່ນ? ແມ່ນບໍ່? ໂດຍ ຈາກເຮົາມີ 2 X 2 Y 3 ບວກດ້ວຍ 5 Z 2 ໄດ້ຜະລິດຕະພັນເປັນຫຍັງ? ຮັລໂຫຼ ໂດຍ ແປັບໜຶ່ງ ອາຈານຂໍອັນປິດໄມອັນປະທຸມພອນກ່ອນ. ໂອເຄ ເວລານີ້ເຮົາຈະໄດ້ເປັນ 3 Z 3 Y 2 ແລະກໍບວກໃຫ້ Z ຂອງ X 4 ນະ. ເວລານີ້ເຮົາເຫັນຜະລິດຕະພັນຈຳນວນໂມນລວມກັນເທົ່າໃດທຸກຄົນ? ຮະ? ຫ້າຊະບໍ? ຫ້າຊະບໍນ້ອງ? ສີ່ ສະແດງວ່າທາດກຳນົດປະລິມານຄືຕົວນີ້ແມ່ນບໍ່? ແມ່ນຫຼືບໍ່ແມ່ນ? ເຮົາໃຊ້ຕົວນີ້ 2 ໂມນ ໄດ້ຜະລິດຕະພັນທີ່ເກີດຂຶ້ນຈຳນວນໂມນລວມເທົ່າໃດ? ຈຳນວນໂມນລວມເທົ່າໃດທຸກຄົນ? 4 ໂມນ ໂອເຄ. ດັ່ງນັ້ນອາຈານຈຶ່ງແກ້ໄດ້ເປັນເທົ່າໃດ? ຕົວນີ້ໃຊ້ເປັນເທົ່າໃດ? 30 ເນາະ ຊັງຕີແມັດກ້ອນ. ຈະໄດ້ນີ້ອາຈານຂຽນເປັນ Y ກໍໄດ້ເນາະ. ເຮົາຂຽນໂຕ T ກໍໄດ້ເນາະ. ສະແດງວ່າບໍລິມາດຂອງຜະລິດຕະພັນທີ່ເກີດຂຶ້ນທັງໝົດເທົ່າໃດ? ເອົາ 30 ຄູນ 4 ຫານ 2 ອອກເທົ່າໃດ? ອອກຢູ່ 60 ສະແດງວ່າຜະລິດຕະພັນທີ່ເກີດຂຶ້ນໄດ້ 60 ຊັງຕີແມັດກ້ອນເນາະ. ໂອເຄບໍ່? ໄດ້ບໍ່? ແຕ່ລະຄົນໄດ້ບໍ່? ຮັລໂຫຼ ແຕ່ລະຄົນໄດ້ບໍ່? ໂດຍ ເຂົ້າໃຈເນາະ. ໂອເຄ ຂໍ້ນີ້ມີໃຜຢາກຖາມອາຈານຄືນບໍ່? ມີບໍ່? ມີບໍ່? ຮັລໂຫຼ ມີບໍ່? ຖ້າບໍ່ມີກົດຍົກໂປ້ເລີຍ ບໍ່ມີກົດຍົກໂປ້ເລີຍ. ເບິ່ງຄຳຖາມເດ້. ໂອເຄ ຄຳຖາມຄືເກົ່າເດ້. ຈະເກີດຜະລິດຕະພັນເປັນກາດທັງໝົດເທົ່າໃດ? ຜະລິດຕະພັນທີ່ເປັນກາດທັງໝົດກໍຄືເບື້ອງຂວາແຫຼະເນາະ. ແລ້ວກະຖ້າປະຕິກິລິຍາເກີດຂຶ້ນ THP ຈົ່ງຊອກຫາກາດ ກາດໃດເປັນທາດກຳນົດປະລິມານ ແລະ ຄິດໄລ່ກາດຕັ້ງຕົ້ນທີ່ເຫຼືອ. ກາດຕັ້ງຕົ້ນທີ່ເຫຼືອກໍຄືມັນໃຊ້ນ້ອຍກວ່າຈຳນວນທີ່ໃຫ້ມາເນາະ ມັນກໍເລີຍເປັນທາດທີ່ເຫຼືອ. ໂອເຄເນາະ ຜ່ານເນາະ. ຖ້າຜ່ານແລ້ວ ເຮົາມາເບິ່ງເງື່ອນໄຂຕົວນີ້ເລີຍ ມາເບິ່ງຂໍ້ຕົວນີ້ ຄືຂໍ້ຕົວນີ້ເນາະ ຂໍ້ທີ 4 ນີ້ນະ ພວກຫຼານ ຂໍ້ທີສີ່ ໃຫ້ພອນສະຫວັນອ່ານ ພອນສະຫວັນ. ໂດຍ. ໂອເຄ ຖ້າສົມມຸດວ່າເຫັນຄຳຖາມແບບນີ້ ອາຈານຖາມນາງນິນາລິນ ຖ້າເຫັນໂຈດແບບນີ້ ເຮົາຕ້ອງຄິດໄລ່ຫຍັງກ່ອນ ນິນາລິນ? ນິນາລິນ ຊອກຫາຈຳນວນໂມນຂອງອົກຊີເຈນ. ໂດຍ ຊອກຫາຈຳນວນໂມນອົກຊີເຈນເນາະ. ຮັລໂຫຼ ສະບາຍດີ ປະທຸມພອນ ປະທຸມພອນ. ໂອເຄ ໂດຍ ໃນຂະນະທີ່ຮຽນແມ່ນອາຈານລົບກວນຫຼານປິດໄມເນາະ, ຫຼັງຈາກນັ້ນຫຼານຢາກຖາມແລ້ວຫຼານຈຶ່ງເປີດໄມ ໂອເຄບໍ່? ອໍ ໂອເຄ ໂອເຄ. ໂຕນີ້ກໍຄືເຮົາຕ້ອງໄປຊອກຫາຫຍັງກ່ອນ? ຊອກຫາຈຳນວນໂມນຂອງອົກຊີເຈນທີ່ໃຊ້ໃນການເຜົາທາດປົນນີ້ແມ່ນບໍ່? ແມ່ນບໍ່ຄຳພຸດ? ແມ່ນບໍ່ທຸກຄົນ? ວິທີແກ້ຂອງເຮົາ ວິທີແກ້ ໃຫ້ຊອກຫາຈຳນວນໂມນຂອງອົກຊີເຈນກ່ອນເນາະ, ຊອກຫາຈຳນວນໂມນຂອງອົກຊີເຈນ, ຈຳນວນໂມນຂອງກາດອົກຊີເຈນທີ່ໃຊ້ກ່ອນ. ດຽວນີ້ເຮົາຮູ້ຢູ່ໃນ ATP ສະແດງວ່າເຮົາຕ້ອງຄິດໄລ່ຫຍັງທຸກຄົນ? ຮະ? ເຮົາມີຈຳນວນໂມນຂອງອົກຊີເຈນເທົ່າຫຍັງ? ສຸວັນນະພອນ ໄດ້ 89.6 ຫານຫຍັງ? ອອກຢູ່ເທົ່າໃດໂມນ? ໂດຍ 22.4 ເຮົາຈະໄດ້ຢູ່ 4 ໂມນ. ອັນນີ້ແມ່ນຈຳນວນໂມນທີ່ໃຊ້ເນາະ. ໃນນີ້ພວກຫຼານມັກແກ້ແບບໃດ? ມັກແກ້ເປັນລະບົບສົມຜົນ ຫຼືວ່າແກ້ແບບໃດ? ເພິ່ນວ່າເຜົາເນາະ, ສະແດງວ່າເຜົາໂຕນີ້ແມ່ນບໍ່? ເຜົາໂຕນີ້ກັບໂຕນີ້ ສະແດງວ່າພວກຫຼານກໍຂຽນສົມຜົນອອກມາສອງແບບ, ແຕ່ວ່າພວກຫຼານຕ້ອງວາງຫຍັງ? ວາງໃຫ້ຫຍັງທຸກຄົນ? ຖ້າເຫັນລັກສະນະແບບນີ້ ອາຈານບອກໃຫ້ວາງຈຳນວນໂມນຂອງຮີໂດຣເຊນ ແມ່ນບໍ່? ນຸດຈິລາ ແມ່ນບໍ່ນຸດ? ວາງຈຳນວນໂມນຮີໂດຣເຊນເທົ່າຫຍັງນຸດ? ຮະ? ອັນໃດກໍ ອາຈານຂຽນເປັນ x ໂມນໄດ້ບໍ່? ໂດຍ ແລະ ຈຳນວນໂມນຂອງໂມໂນອອກຊິດກາບອນເທົ່າໃດ? ຫື? ເປັນ y ໂມນໄດ້ບໍ່? ຮັລໂຫຼ ໄດ້ບໍ່ ຫຼືບໍ່ໄດ້? ເວລານີ້ເຮົາສ້າງສົມຜົນ, ສ້າງສົມຜົນແບບນີ້ເລີຍພວກຫຼານ. ໂຕນີ້ກໍຄືອາຈານຂຽນເປັນ x ເນາະ, x ຂອງຮີໂດຣເຊນ ບວກໃຫ້ຫຍັງ? ແຕ່ຮີໂດຣເຊນນີ້ເປັນສອງເນາະ, ເພາະວ່າອາຈານຈະຂຽນໂຕນີ້ ອາຈານຈຶ່ງເຕີມກໍໄດ້ເນາະ. ກາດຮີໂດຣເຊນບວກໃຫ້ກາດອົກຊີເຈນ ໝາຍຄວາມວ່າເພິ່ນເຜົາທາດປະສົມທັງສອງເນາະ. ກາດປົນນີ້ນະ ສະແດງວ່າແຍກເປັນສ່ວນອອກມາ. ເຮົາຈະເຫັນເພິ່ນວ່າອັດຕາສ່ວນຜະລິດຕະພັນເນາະ, ໃນນີ້ເຮົາຈະຂຽນໄດ້ເປັນຫຍັງ? ສອງໂມເລກຸນນ້ຳແມ່ນບໍ່ທຸກຄົນ? ແມ່ນຫຼືບໍ່ແມ່ນ? ຮັລໂຫຼ ແມ່ນບໍ່? ໂດຍ ໃນນີ້ອາຈານວາງໃຫ້ຈຳນວນໂມນຂອງຮີໂດຣເຊນເປັນ x ສະແດງວ່າໂຕນີ້ອາຈານກໍຕ້ອງໄດ້ 2x ແມ່ນບໍ່? ແມ່ນຫຼືບໍ່ແມ່ນ? ແມ່ນບໍ່? ໂອເຄ ອັນນີ້ສົມຜົນໜຶ່ງ. ສົມຜົນທີສອງ ອາຈານເອົາໂຕນີ້ມາ, ອາຈານເອົາໂຕນີ້ມາ ອາຈານກໍໄດ້ເປັນ 2y ຂອງ CO ບວກໃຫ້ y ຂອງອົກຊີເຈນ ໄດ້ຜະລິດຕະພັນເປັນຫຍັງ? ຖ້າເອົາໂມໂນອອກຊິດມາປະຕິກິລິຍາກັບໂຕນີ້ ໄດ້ຫຍັງກະເສຍ? ໄດ້ເປັນ 2y ຂອງຫຍັງ? CO2 ແມ່ນຕົວະ ແມ່ນບໍ່? ໂດຍ ໂອເຄບໍ່? ສົມຜົນນີ້ x ກັບ y ນີ້ ພວກຫຼານເຂົ້າໃຈຢູ່ບໍ່? ອາຈານຂຽນ ເຂົ້າໃຈຢູ່ບໍ່? ຮັລໂຫຼ ເຂົ້າໃຈຢູ່ບໍ່? ງຽບ. ຄຳພຸດເຂົ້າໃຈບໍ່ ຄຳພຸດ? ອາຈານຂຽນນີ້ນະ ຄຳພຸດ. ໂດຍ ພອນສະຫວັນເດ? ນີນາລິນ ປະທຸມພອນ. ໂດຍ ນາງແສງອຳພອນເຂົ້າໃຈຢູ່ວ່າແສງ? ແສງ ເຂົ້າໃຈເນາະ. ອາຈານວາງຈຳນວນໂມນຂອງຮີໂດເປັນ x ສະແດງວ່າເຮົາສັ່ງສາຈຳນວນໂມນ ມັນກໍຕ້ອງຕື່ມທັງໝົດຕົວະ ແມ່ນບໍ່? ແມ່ນນະ. ຫຼັງຈາກນັ້ນ ເຮົາຮູ້ວ່າໂຕນີ້ນະ ເຮົາຮູ້ວ່າອົກຊີເຈນນີ້ ເປັນຫຍັງອາຈານຈຶ່ງແກ້ແບບນີ້? ອາຈານແກ້ວິທີອື່ນບໍ່ໄດ້ຫວາ? ໄດ້ຄືກັນເນາະ. ເຮົາຮູ້ວ່າອົກຊີເຈນສອງຕົວນີ້ລວມກັນມີຄ່າເທົ່າຈັກໂມນທຸກຄົນ? ຈັກໂມນ? ຮະ? ຈັກໂມນເກາະ? 4 ໂມນ. ໂອເຄ ຈຳນວນໂມນລວມຕົວນີ້ເທົ່າກັບ 4 ໂມນເນາະ. ແຕ່ວ່າທັງສອງນີ້ລວມກັນມວນສານເທົ່າໃດ? ທັງສອງນີ້ລວມກັນມວນສານເທົ່າໃດ? 68. ໂອເຄ ພວກຫຼານກໍມາສ້າງລະບົບສົມຜົນແບບໜ້າຮັກເລີຍນີ້. ພວກຫຼານກໍມາສ້າງລະບົບສົມຜົນແບບໜ້າຮັກ ກໍຄືໃນນີ້ພວກຫຼານກໍສ້າງໄດ້. ເຮົາຈະໄດ້ເປັນຫຍັງ? ເຮົາຈະໄດ້ເປັນຫຍັງ? ເປັນ 4x ແມ່ນບໍ່ທຸກຄົນ? ແມ່ນຫຼືບໍ່ແມ່ນ? ແມ່ນນະ? ແມ່ນຫຼືບໍ່ແມ່ນທຸກຄົນ? 4x ບວກໃຫ້ຫຍັງ? ອົກຊີເຈນ 16 ອັນນີ້ເປັນ 28 28 ຄູນ 2 ມີຄ່າເທົ່າໃດ? ອອກ 56 ແມ່ນບໍ່? ແມ່ນບໍ່ກະເສຍ? ໂດຍ ແລ້ວ 28 ມາແຕ່ໃສ? ຖາມກ່ອນ 28 ມາແຕ່ໃສ? ຮະ? ທຸກຄົນ 28 ມາແຕ່ໃສ? ໂດຍ ມວນສານຂອງ CO ແມ່ນນະ? ລວມກັນເທົ່າ 68. ອັນນີ້ສົມຜົນໜຶ່ງ. ຕົວທີສອງ x ບວກ y ເທົ່າຫຍັງ? x ບວກ y ເທົ່າຫຍັງທຸກຄົນ? ເທົ່າກັບ 4 ໂມນ ແມ່ນບໍ່? ເດ ງົງບໍ່ ແສງອຳພອນ? ງົງຕົວະ ແສງ. ຮັລໂຫຼ ງົງແມ່ນບໍ່ແຕ່ລະຄົນ? ງົງຢູ່ວ່າອາຈານເວົ້ານີ້? ບໍ່ງົງຕິ? ງົງຫວາ? ເລກທາງໜ້າຂອງມັນລວມກັນເທົ່າກັບ 4 ໂມນເດ້ ອົກຊີເຈນ 4. ເວລານີ້ເຮົາແກ້ລະບົບສົມຜົນ ໃຜຄິດໄລ່ລະບົບສົມຜົນບໍ່ເປັນແດ່? ສາລະພາບມາ. ເວລານີ້ອາຈານຄູນຫຍັງເຂົ້າ ນົດ? ນົດ ນົດ ຄູນລົບ 4 ເຂົ້າສົມຜົນໜຶ່ງຫຼືສອງ? ອັນນີ້ຄູນລົບ 4 ໃສ່ເນາະ. ຖ້າຄູນລົບ 4 ເຂົ້າ ອາຈານຊິໄດ້ເປັນຫຍັງ? ອາຈານຊິໄດ້ຢູ່ເປັນ 4x ບວກຫຍັງ? ບວກ 56y ເທົ່າກັບ 68. ຕົວນີ້ຄູນ 4 ເຮົາໄດ້ເປັນລົບ 4x ລົບຫຍັງ? ລົບ 4y ລົບຫຍັງນີ້? ລົບ 16 ແມ່ນບໍ່? ເວລານີ້ອາຈານເອົາ 1 ກັບ 2 ບວກກັນ, 1 ກັບ 2 ບວກກັນ, ເອົາ 1 ກັບ 2 ບວກກັນ ເຮົາຈະໄດ້ເປັນຫຍັງ ພອນສະຫວັນ? ບວກ 4x ກັບລົບ 4x ຂັດກັນບໍ່? ໂດຍ 56 ລົບ 4 ມີຄ່າເທົ່າໃດ? ຮະ? 52 ເປັນຄ່າບວກຫຼືຄ່າລົບ? 52y ເນາະ. ດຽວນີ້ ອັນນີ້ເດເທົ່າໃດ? 68 ລົບ 16 ອອກເທົ່າໃດ? ອອກຢູ່ 50 ຮະ? 52 ຕິ. ເຮົາໄດ້ y ເທົ່າໃດ? y ເທົ່າກັບ 1 ແມ່ນບໍ່? ແມ່ນຫຼືບໍ່ແມ່ນ? y ເທົ່າ 1 ໂມນ ສະແດງວ່າເຮົາໄປຊອກຫາຄ່າຂອງ x. x ມີຄ່າເທົ່າໃດ? ຕອບ. ຫື? ເຫັນວ່າ x ເທົ່າກັບ 3 ເພາະວ່ານີ້ x ບວກ y ເທົ່າ 4 ແມ່ນບໍ່? x ກໍຕ້ອງເທົ່າ 3 ໂມນ. ຫຼັງຈາກນັ້ນພວກຫຼານກໍໄປປ່ຽນເປັນຈຳນວນຫຍັງ? ຮະ? ພວກຫຼານປ່ຽນເປັນຈຳນວນຫຍັງ? ຮັລໂຫຼ ປ່ຽນເປັນຫຍັງ? ປ່ຽນເປັນບໍລິມາດທັງສອງແມ່ນບໍ່ນຸດ? ແມ່ນບໍ່? ໃນຫຍັງ? ໃນ ATP ຕົວະ ສະແດງວ່າ V ຂອງກາດໄຮໂດຣເຊນເທົ່າຫຍັງ? ກໍຕ້ອງເທົ່າຈຳນວນໂມນຂອງມັນແມ່ນບໍ່? ອາຈານວາງໃຫ້ X ເປັນຈຳນວນໂມນຂອງຮີໂດແມ່ນບໍ່? ເຮົາໄດ້ 3 ຄູນຫຍັງທຸກຄົນ? 3 ຄູນ 22.4 ແມ່ນບໍ່? ອອນນະພາ ອອນ ມີຄ່າເທົ່າໃດ ອອນ? ຫື? 67.2 ຫົວໜ່ວຍເປັນເດຊິແມັດກ້ອນ ແລະ ບໍລິມາດຂອງ V ຂອງ CO ເດເທົ່າໃດ? 1 ຄູນຫຍັງ? ຫື? 1 ຄູນຫຍັງ? 22.4 ມີຄ່າເທົ່າໃດ? 22.4. ເວລານີ້ເພິ່ນຖາມວ່າ ເປີເຊັນໂດຍຫຍັງ? ໂດຍບໍລິມາດແມ່ນບໍ່ ພອນສະຫວັນ? ແມ່ນບໍ່? ສະແດງວ່າເປີເຊັນໂດຍບໍລິມາດ ຫຼານກໍເອົາຕົວນີ້ນີ້ ເອົາຄ່າຂອງຕົວນີ້ບວກຫຍັງ? ບວກຕົວນີ້ແມ່ນບໍ່? ນຸດ ຕົວນີ້ລວມກັນເທົ່າໃດ? ບໍລິມາດລວມເທົ່າໃດ? ຕອບ. ຫື? ມີຄ່າເທົ່າໃດ? ຄ່າບໍລິມາດລວມ ເຮົາໄດ້ 89 ເນາະ 89.6 ເດຊິແມັດກ້ອນ. ເຮົາຊອກຫາເປີເຊັນໂດຍບໍລິມາດກໍຄືຂຽນນີ້ເລີຍ ວັນນະພອນ ຊອກຫາເປີເຊັນໂດຍບໍລິມາດ. ຖ້າໂດຍມວນສານແມ່ນພວກຫຼານແກ້ງ່າຍເລີຍ ເຮົາກໍມາຫານໃຫ້ຫຍັງ? 68 ຕົວະ ແມ່ນບໍ່? ແມ່ນບໍ່ນຸດ? ໂດຍ ແຕ່ອັນນີ້ເຂົາເຈົ້າຖາມຫາອີກເດ້ ກາດຮີໂດ ແລະ ກາສ ແລະ ກາສຕົວນີ້ເນາະ CO. ເວລານີ້ເຮົາຊອກຫາເປີເຊັນ ໃຫ້ຂຽນແບບນີ້ເລີຍເດີ ແສງອຳພອນ. ເຮົາເຫັນວ່າເປີເຊັນຂອງຫຍັງ? ເປີເຊັນຂອງຮີໂດເທົ່າຫຍັງ? ເປີເຊັນຂອງຮີໂດຕ້ອງເອົາບໍລິມາດຂອງມັນທີ່ໄດ້ກໍຄື 67 ຫຍັງ? 67.2 ຄູນ 100 ຫານຫຍັງ? ຫານຫຍັງ? ຫານຫຍັງທຸກຄົນ? ຫານ 89.6 ມີຄ່າເທົ່າຈັກເປີເຊັນ? ຫື? ມີຄ່າເທົ່າຈັກເປີເຊັນ? 75 ເປີເຊັນເດ້. ອັນນີ້ອາຈານແກ້ລະອຽດເນາະ. ບາດນີ້ຕົວນີ້ ເປີເຊັນຂອງໂມໂນອອກຊິດກາບອນເດ ເທົ່າກັບ 22.4 ຄູນ 100 ຫານຫຍັງ? ຫານຫຍັງ? ໂດຍ 89.6 ອອກຢູ່ເທົ່າໃດ? ຫື? 25 ເປີເຊັນ. ໂອເຄ ຄຳພຸດເຂົ້າໃຈບໍ່? ເປັນຈັ່ງໃດ? ຄຳພຸດງົງອະ? ພຸດ ຮາໂຫຼ ຄຳພຸດງົງບໍ່? ແລ້ວທ້າວສຸກເດ ນາງເວເລນາເດ ເຂົ້າໃຈບໍ່? ເວເລນາ ເວເລນາ ເຂົ້າໃຈ. ມີຜູ້ໃດງົງຖາມຄືນໄວ້ ຜູ້ໃດງົງ? ໂຈດເພິ່ນບອກວ່າເນາະ ຈົ່ງຄິດໄລ່ຫາສ່ວນຮ້ອຍໂດຍບໍລິມາດຂອງອາຍທັງສອງໃນທາດປົນດັ່ງກ່າວ. ສ່ວນຮ້ອຍໂດຍບໍລິມາດ ບໍ່ແມ່ນສ່ວນຮ້ອຍໂດຍມວນສານ. ຖ້າສ່ວນຮ້ອຍໂດຍມວນສານແມ່ນພວກຫຼານໄດ້ຈຳນວນໂມນ ແລ້ວໄປຄູນໃຫ້ມວນສານໂມເລກຸນມັນ ແມ່ນບໍ່? ກະເສຍ ແມ່ນບໍ່? ແລ້ວມາຄູນ 100 ຫານໃຫ້ 68 ອັນນີ້ຖືກຕ້ອງ. ຖ້າເປີເຊັນໂດຍບໍລິມາດ ເຮົາຕ້ອງປ່ຽນເປັນບໍລິມາດທັງໝົດ. ອາຈານ ຜະລິດຕະພັນອັນແມ່ນ 3 ຕໍ່ 1 ໝາຍຄວາມວ່າແນວໃດ? 3 ຕໍ່ 1 ຜະລິດຕະພັນ 3 ຕໍ່ 1 ໝາຍຄວາມວ່າແນວໃດ? ຕົວນີ້ເຂົາເຈົ້າຂຽນສົມທຽບເນາະ ສົມທຽບປະລິມານຂອງມັນ ອັດຕາສ່ວນ 3 ຕໍ່ 1 ໝາຍຄວາມວ່າແນວໃດ ຮູ້ບໍ່? ຮະ? 3 ຕໍ່ 1 ກໍຄື 75 75 ຫຍັງ? 75 ຕໍ່ 25 ຫັ້ນນະ ຄວາມໝາຍນະ ເຂົ້າໃຈບໍ່? ພອນສະຫວັນເຂົ້າໃຈຢູ່ວ່າ 75 ກັບອັນໜຶ່ງ ເຂົ້າໃຈຢູ່ວ່າ ພອນສະຫວັນ? ໂດຍນີ້ໝາຍຄວາມວ່າແນວໃດ? ພອນສະຫວັນ ເຂົ້າໃຈ. ໝາຍຄວາມວ່າ ໂດຍ ອັນ 3 ຕໍ່ 1 ນີ້ນະ ໝາຍເຖິງ 3 ສ່ວນ 4 ກັບ 1 ສ່ວນ 4 ຫຼືເຮົາຈະໄດ້ 75 ເປີເຊັນຕໍ່ 25 ເປີເຊັນຫັ້ນນະ ເຂົ້າໃຈຕິ? ເຂົ້າໃຈບໍ່? ເພາະວ່າມັນຄູນ 100 ເດ້. ໄດ້ເນາະທຸກຄົນເນາະ. ໄດ້ບໍ່? ໂດຍ ໂອເຄ. ມີໃຜຢາກຖາມອີກ? ຜ່ານບໍ່? ຖ້າຜ່ານແລ້ວກົດຍົກໂປ້ເລີຍ. ນາງປະທຸມພອນເຂົ້າໃຈຢູ່ບໍ່ ອາຈານເວົ້າ ປະທຸມພອນ? ເຂົ້າໃຈແລ້ວໃຫ້ໄດ້. ກົດຍົກໂປ້ເລີຍ, ຜູ້ໃດບໍ່ໄດ້ແມ່ນເປີດໄມຖາມເລີຍ. ໂອເຄເນາະ, ຖືວ່າແຕ່ລະຄົນໄດ້ເນາະ. ໂອເຄ ຕໍ່ ຖ້າອັນນີ້ໃຫ້ໄດ້ ລັກສະນະໂຈດແບບນີ້ ຕ້ອງສາມາດອະທິບາຍໄດ້ນະ ພອນສະຫວັນ. ນຸດຈິລາ ໂອເຄເນາະ, ນຸດຈິລາເຂົ້າໃຈຊັດເຈນແລ້ວບໍ່? ຂໍ້ 4 ນຸດ. ໂດຍ ສຸວັນນະພອນເດ? ນິນາລິນເດ? ໂດຍ ໂອເຄເນາະ. ຕໍ່ໄປ ຂໍ້ນີ້ນະ ຫຼາຍຄົນຍັງແກ້ຜິດຢູ່, ອາຈານບໍ່ເຂົ້າໃຈພວກຫຼານ. ໂຕນີ້ອາຈານບອກວ່າ ເອີ້ນວ່າເປັນຫຍັງ? ສົມຜົນຕໍ່ເນື່ອງ ແມ່ນຫຼືບໍ່ແມ່ນ? ແມ່ນບໍ່? ແມ່ນບໍ່? ໂດຍ ຄັນສົມຜົນຕໍ່ເນື່ອງ ພວກຫຼານກໍເບິ່ງງ່າຍໆເລີຍ. ໂຕນີ້ນະ ເຂົາເຈົ້າສັ່ງຊາ, ໂຕນີ້ເຂົາເຈົ້າມາລັອກເຮົາ. ໃນການສັ່ງຊາ ເພິ່ນບໍ່ຢາກໃຫ້ມີຫຍັງທຸກຄົນ? ຫື? ບໍ່ຢາກໃຫ້ມີຫຍັງ? ບໍ່ຢາກໃຫ້ມີເລກສ່ວນ ແມ່ນບໍ່? ດັ່ງນັ້ນເຮົາເຮັດແນວໃດ? ຮະ? ໂດຍ ໃນຄວາມເປັນຈິງແລ້ວ ໂຈດໂຕນີ້ເຂົາເຈົ້າມາລັອກໃຫ້ເຮົາແບບ 3 ສ່ວນ 2 ນີ້ ຫຼາຍຄົນມາແກ້ຜິດເບິດເລີຍ. ຫຼາຍຄົນໄດ໋ທີ່ແກ້ບໍ່ໄດ້ ອາຈານງົງຄືກັນ. ພວກຫຼານ ມີຫຍັງຄືກັນລະຫວ່າງສົມຜົນ 1 2 3? ໂຕນີ້ກັບໂຕນີ້ມັນຄືກັນບໍ່? ພອນສະຫວັນ ໂຕນີ້ກັບໂຕນີ້ຄືກັນບໍ່? ຄືບໍ່? ແລ້ວໂຕນີ້ກັບໂຕນີ້ຄືກັນບໍ່? ຄືບໍ່? ໂດຍ ແລະ ໂຕນີ້ກໍຄືກັນແມ່ນບໍ່? ໂຕໃດ? ໂດຍ ສົມຜົນ 3 ຍັງບໍ່ຖືກ. ດຽວແປັບໜຶ່ງ ອາຈານຊິຂຽນວົງໂຕນີ້ໃຫ້ກ່ອນເນາະ ເດ. ຕົວ 4 ນີ້ຄືກັນແມ່ນບໍ່? ຄືກັນບໍ່ທຸກຄົນ? ຄືບໍ່? ຄືຫຼືບໍ່ຄື? ຄືເນາະ. ແຕ່ໂຕນີ້ເຮົາຕ້ອງສັ່ງຊາສົມຜົນຍ່ອຍກ່ອນແມ່ນບໍ່? ອາຈານບອກແມ່ນບໍ່? ແມ່ນຫຼືບໍ່ແມ່ນ? ຕ້ອງຕື່ມຫຍັງໃສ່ນີ້? ຕື່ມ 2 ໃສ່ນີ້ແມ່ນບໍ່? ສັ່ງຊາສົມຜົນຍ່ອຍແມ່ນບໍ່? ແມ່ນບໍ່? ຖ້າຕື່ມໂຕນີ້ ຖ້າອາຈານຕື່ມ 2 ໂຕນີ້ປັບ ສະແດງວ່າຢູ່ໃນສົມຜົນ 2 ເຮົາເຫັນມັນມີ 1 ເຮັດແນວໃດມັນເທົ່າກັນທຸກຄົນ? ເຮັດແນວໃດມັນເທົ່າກັນ? ເຮົາຄູນຫຍັງເຂົ້າ? ຄູນ 2 ເຂົ້າສົມຜົນຫຍັງ? ສົມຜົນທີ 2. ເມື່ອອາຈານຄູນ 2 ເຂົ້າປັບເນາະ ເຮັດໃຫ້ ໂຕນີ້ອາຈານຂຽນເນາະ ແປັບໜຶ່ງເດີ. ເວລານີ້ອາຈານຄູນ 2 ເຂົ້າ ອັນນີ້ຈະຕ້ອງແມ່ນ 2 ແມ່ນບໍ່ທຸກຄົນ? ແມ່ນນະ? ແມ່ນບໍ່? ແມ່ນຫຼືບໍ່ແມ່ນ? ໂດຍ ອັນນີ້ກໍຕ້ອງແມ່ນ 2 ອັນນີ້ແມ່ນ 3 ແມ່ນບໍ່? ອັນນີ້ລຶບອອກ ອັນນີ້ກໍ 2. ເວລານີ້ອາຈານເຫັນ ຟາກຊ້າຍເຮົາເຫັນ 2 ບວກ 1 ເປັນຫຍັງ? 2 ບວກ 1 ເປັນຫຍັງ? 3. ແຕ່ສົມຜົນ 1 ເຮົາມີ 1 ເຮົາເອົາ 1 ຄູນຫຍັງອອກ 3? 1 ຄູນຫຍັງອອກ 3? ກໍຕ້ອງຄູນ 3 ເຂົ້າເດ້ ແບບນີ້. ໂອເຄບໍ່? ງົງບໍ່? ງົງບໍ່? ທຸກຄົນງົງບໍ່? ຄຳພຸດງົງບໍ່? ຄຳພຸດ ຄຳພຸດ ຮາໂລ ໄປໃສລະ? ເວລານີ້ເຮົາກໍຕ້ອງ ອັນນີ້ວິທີແກ້ຂອງເຮົາກໍຄືຄູນຫຍັງເຂົ້າ? ອາຈານຄູນຫຍັງ? ອາຈານຄູນ 3 ເຂົ້າສົມຜົນ 1 ແມ່ນບໍ່? ຄູນ 3 ເຂົ້າສົມຜົນ 1 ແລ້ວຄູນ 2 ເຂົ້າສົມຜົນທີ 2. ຫຼັງຈາກນັ້ນ ແລ້ວອັນນີ້ແມ່ນສົມຜົນທີ 3. ສົມຜົນທີ 3 ທຳອິດເຮົາຕ້ອງໄປສັ່ງຊາສົມຜົນຍ່ອຍກ່ອນແມ່ນບໍ່? ແມ່ນບໍ່ອອນ? ເວລານີ້ອາຈານຂຽນແຕ່ລະສົມຜົນອອກມາ ແລ້ວທີນີ້ຂຽນໄວ້ຄືເກົ່າເນາະ. ທີນີ້ອາຈານຄູນ 3 ເຂົ້າປັບ ສະແດງວ່າອາຈານ ອັນນີ້ມີ 2 ເຮົາຈະກາຍເປັນຫຍັງ? ຈະກາຍເປັນຫຍັງ? ແສງອຳພອນ ຈາກ 2 ເປັນຫຍັງ? ໂດຍ 6 ຂອງ CuFeS2 ແມ່ນບໍ່? ບາດນີ້ເອົາ 3 ຄູນ 4 ອອກຫຍັງ? 3 ຄູນ 4 12 ໄດ້ຜະລິດຕະພັນເປັນສາມຂອງທອງຊຸນຟັວ ແມ່ນບໍ່ນຸດ? ແມ່ນນະ ຕົວນີ້ຈະກາຍເປັນຫົກ 60 ແລ້ວຕົວນີ້ຈະກາຍເປັນເກົ້າ SO2 ຕົວນີ້ເມື່ອຄູນສອງເຂົ້າ ອາຈານກໍໄດ້ເປັນສອງ Cu2S ແລ້ວກໍບວກໃຫ້ຫຍັງ? ຕົວນີ້ເອົາສອງຄູນສາມເປັນຫຍັງ? ສອງຄູນສາມເປັນຫຍັງ? ສອງຄູນສາມເປັນຫົກ ຫົກຫານສອງໄດ້ສາມ ສະແດງເຮົາໄດ້ສາມອົກຊີ ໄດ້ຜະລິດຕະພັນເປັນຫຍັງ? ເປັນສອງ Cu2O ບວກໃຫ້ສອງ SO2 ຕໍ່ມາ ຕົວນີ້ ອັນນີ້ເຮົາຂຽນປົກກະຕິຢູ່ແລ້ວເນາະ U2O ບວກໃຫ້ CuS2H ເນາະ ແລ້ວກໍໄດ້ຕົວນີ້ ໄດ້ເປັນຫົກ Cu ບວກດ້ວຍ S2 ນະ ທີນີ້ອາຈານເອົາສົມຜົນໜຶ່ງ ສອງ ສາມ ບວກກັນແມ່ນບໍ່? ແມ່ນບໍ່ ພອນສະຫວັນ? ໂດຍ ສະແດງວ່າເຮົາເຫັນຫຍັງຄືກັນ? ເຮົາເຫັນວ່າຕົວນີ້ ຕົວນີ້ ກັບຕົວນີ້ແມ່ນບໍ່? ແລ້ວກໍຕົວ ເອົາສີແດງເນາະ ສີແດງມັນຊິມືດໂພດບໍ່? ອັນນີ້ມັນຂັດກັນ ແລ້ວມັນເຫຼືອຫຍັງ? ຂໍສຽງອັນຕົວແທນຈາກໄຊຍະບູລີ ທາງເມືອງເງິນຕອບອາຈານແດ່ ເຮົາຈະໄດ້ສົມຜົນລວມເປັນຫຍັງ? ໂຫຼ ສະບາຍດີນ້ອງ ຮັລໂຫຼ ໄດ້ສົມຜົນລວມເປັນຫຍັງ? ຫົກຫຍັງ? ຫົກການໂກປີລິດແມ່ນບໍ່? ສູດການໂກປີລິດ ແລ້ວມາບວກໃຫ້ຫຍັງ? ເຫຼືອຫຍັງ? ຈັກຕົວ? 15 ໄດ້ຜະລິດຕະພັນເປັນຫຍັງ? ເຫຼັກອົກຊິດຫວາ? ຂຽນເຫຼັກອົກຊິດກ່ອນກໍໄດ້ເນາະ ເຮົາຈະຂຽນຕົວນີ້ມັນຢູ່ໃກ້ກັນກ່ອນ ເວລິນາ ແລ້ວກໍໄດ້ຫົກ ບວກຫຍັງ? ຈັກຕົວນີ້? ຈັກຕົວນ້ອງ? ໂຕ SO2 ຈັກຕົວ? ຮະ? ເລກເກົ້າ ອັນນີ້ເປັນເລກເກົ້າເນາະ 13 ວ່າຊັ້ນ ຈິງເຫລອ? 13 ເກົ້າບວກສອງບວກໜຶ່ງເປັນຫຍັງ? ເອີ ກໍຈັ່ງຊັ້ນ ລະວ່າ 13 ໄມ່ໄດ້ນະ ເວລານີ້ເພິ່ນວ່າຕ້ອງການຜະລິດທອງໃຫ້ໄດ້ 96 ເນາະ ຈະໄດ້ຕົວນີ້ເທົ່າໃດກະລາມ? ເວລານີ້ເຮົາຊອກຫາຫຍັງ? ກາເຊຍ ເຮົາຊອກຫາຫຍັງກາເຊຍບາດນີ້? ຊອກຫາມວນສານຂອງທາດການໂກປີລິດແມ່ນບໍ່? ໂດຍ ການໂກປີລິດມາຈາກໃສ? ຈາກທອງ 96 ກະລາມ. ທີ່ຈິງອັນນີ້ເປັນບົດແຂ່ງລະດັບປະເທດຕົວະ ຈື່ບໍ່? ມີຄົນຈື່ບໍ່ຂໍ້ນີ້? ຫື? ຈື່ເນາະ ອັນນີ້ເປັນບົດແຂ່ງຂັນລະດັບຊາດຕົວເກົ່າເນາະ ເຂົາມາອອກ ເຮົາຈະໄດ້ເປັນຫົກຂອງການໂກປີລິດບວກໃຫ້ 15 ອົກຊີເຊນ. ເວລາພວກຫຼານແກ້ ອາຈານຢາກໃຫ້ແກ້ຕາມຂັ້ນຕອນແບບນີ້ເດີນຸດເດີ ກັບພອນສະຫວັນເດີ ສຸວັນນະພອນຄືກັນ ໄດ້ຍິນເນາະ? ປະທຸມພອນ ໄດ້ຍິນສຽງອາຈານບໍ່ ປະທຸມພອນ? ອັນນີ້ອາຈານໃຊ້ຫົກ ຫົກຄູນຫຍັງ? ອັນນີ້ມວນສານມີຄ່າເທົ່າໃດ? ທາດການໂກປີລິດມີມວນສານເທົ່າໃດ ສຸວັນນະພອນ? ໜຶ່ງຮ້ອຍເທົ່າໃດ? ໜຶ່ງຮ້ອຍເທົ່າໃດ? ການໂກປີລິດມວນສານເທົ່າໃດ? ກາເຊຍ ກາເຊຍ 184 ເນາະ. ເປັນຫຍັງອາຈານຄືບໍ່ຄູນເຂົ້າເລີຍ? ອ້າວ ອາຈານເຫັນເລກຫົກຢູ່ກັບທອງເດ້ ມັນຕ້ອງຂັດກັນແມ່ນຕົວະ ແມ່ນບໍ່ ແສງອຳພອນ? ອັນນີ້ 64 ຖ້າອາຈານໃຊ້ນີ້ 96 ກະລາມນີ້ ໃຫ້ໄດ້ 96 ກະລາມ ຈະຕ້ອງໃຊ້ຕົວນີ້ເທົ່າໃດ? ອາຈານກໍຂຽນ x ນະ ອາຈານກໍໄດ້ x ເທົ່າຫຍັງ? x ເທົ່າກັບຫົກຄູນໃຫ້ 184 ຄູນ 96 ຫານດ້ວຍຫຍັງ? ຫານດ້ວຍຫົກຄູນໃຫ້ 64 ແມ່ນບໍ່? ຫົກຄູນໃຫ້ 64 ຫົກກັບຫົກຂັດກັນໄດ້ບໍ່? ໄດ້ບໍ່? ຫົກກັບຫົກຂັດກັນໄດ້ບໍ່? ອອນນະພາ ຂັດໄດ້ບໍ່? ເຮົາໄດ້ຄ່າຂອງ x ມີຄ່າເທົ່າໃດ? ຕອບໄວ້. ພອນສະຫວັນ x ຄ່າເທົ່າໃດ? 276 ກະລາມເດ້. ເວລານີ້ຊອກຫາກາດທີ່ເກີດຂຶ້ນບັດນີ້ ໃນ ATP ກໍຄືຊອກຫາກາດທີ່ເກີດຂຶ້ນເນາະ ເຮົາກໍຂຽນສົມຜົນເລີຍ ຈາກສົມຜົນກໍຄືຫົກຂອງການໂກປິລິດ ບວກໃຫ້ 15 ອອກຊີເຈນ. ພວກຫຼານຕ້ອງສັງເກດວ່າສົມຜົນທີ່ເຂົາເຈົ້າໃຫ້ມາ ຖ້າໃຫ້ລວມສົມຜົນນະຄຳພຸດ ຕ້ອງໃຫ້ໄດ້ເດ້ຄຳພຸດ ເຂົ້າໃຈບໍ່ພຸດ? ໄດ້ຍິນບໍ່? ຫາຍໄປໃສແລ້ວ? ອັນນີ້ແມ່ນອາຈານພື້ນທີ່ບໍ່ພໍແລ້ວຈຶ່ງຂຽນນີ້ເນາະ. ແຕ່ລະຄົນສັງເກດເບິ່ງ ງົງແລ້ວຖາມອາຈານເດີ. ນາງປະທຸມພອນເຫັນອັນອາຈານຂຽນຊັດເຈນບໍ່ ປະທຸມພອນ? ທຸມພອນ. ໂດຍ ນີ້ອາຈານໃຊ້ຕົວນີ້ຫົກແມ່ນບໍ່? ຫົກຄູນໃຫ້ 64 ຈະເກີດກາດຕົວນີ້ຢູ່ເທົ່າໃດ? 2 ຄູນຫຍັງ? 12 ຄູນຫຍັງທຸກຄົນ? 12 ຄູນຫຍັງນີ້ນາລິນ? 22.4 ລິດແມ່ນບໍ່? ຖ້າ 96 ເດ ຈະໄດ້ກາດຕົວນີ້ເທົ່າໃດ? ມວນສານຕ້ອງໃຊ້ຂອງອັນທອງນະ ເພາະວ່າທອງມັນກ່ຽວຂ້ອງກັບທັງໝົດເດ້. ເຮົາຈະໄດ້ y y ຂອງເຮົາໄດ້ 96 ຄູນໃຫ້ 12 ຄູນໃຫ້ 22.4 ແລ້ວຫານດ້ວຍຫຍັງ? ແລ້ວຫານດ້ວຍຫົກຄູນ 64 12 ເອົາຕົວນີ້ເນາະ ຄິດໄລ່ອອກມາ ເຮົາຈະໄດ້ຢູ່ເທົ່າໃດ? 67.2 ບໍ່ ອອນນະພາ? ອອນ ເດຊິແມັດກ້ອນ ຫຼື ລິດກໍໄດ້ ເຫັນບໍ່ເດ? ອັນນີ້ງ່າຍເນາະ. ຂໍ້ນີ້ມີໃຜຢາກຖາມອາຈານຄືນບໍ່? ນາງແສງອຳພອນ, ປະທຸມພອນ, ທ້າວສຸກ, ຄົນອື່ນ ມີໃຜຢາກຖາມອາຈານບໍ່? ຂໍ້ທີ 5 ມີບໍ່? ນາງນິນາລິນ ສະຫວັນນະພອນ ຍັງຖາມບໍ່? ບໍ່ມີ ສະແດງວ່າເຂົ້າໃຈເນາະ. ໂດຍ ຖ້າເຮົາບໍ່ໄດ້ ຖ້າໃນກໍລະນີທີ່ເຮົາຍັງບໍ່ໄດ້ສັງສາສົມຜົນຍ່ອຍຫັ້ນນະ ບໍ່ສາມາດບວກກັນໄດ້. ມັນກໍມີຕົວເຫຼືອຕົວະ ບໍ່ແມ່ນນະ? ອາຈານບອກວ່າຂັ້ນຕອນໃນການສັງສາສົມຜົນອັນຕໍ່ເນື່ອງ ຄືສັງສາສົມຜົນຍ່ອຍໃຫ້ຖືກຕ້ອງກ່ອນແມ່ນບໍ່? ແມ່ນບໍ່ ສຸວັນນະພອນ? ແມ່ນຕົວະ? ສັງສາສົມຜົນຍ່ອຍໃຫ້ຖືກຕ້ອງ, ຫຼັງຈາກນັ້ນຈຶ່ງສັງສາສົມຜົນແບບຕໍ່ເນື່ອງ. ຕົວໃດມັນຄືກັນຕ້ອງຂັດກັນແມ່ນບໍ່ ພອນສະຫວັນ? ຕົວໃດມັນກ່ຽວຂ້ອງກັນກໍໃຫ້ເຮັດແນວໃດໃຫ້ມັນຂັດກັນ. ຖ້າພວກຫຼານຂັດກັນບໍ່ໝົດ ສະແດງວ່າພວກຫຼານກໍສັງສາຜິດຕົວະ ແມ່ນບໍ່? ອັນນີ້ໃຫ້ພວກຫຼານໄດ້ເດີ. ກ່ຽວກັບສົມຜົນຕໍ່ເນື່ອງ ພວກຫຼານໃຫ້ໄດ້ແທ້ໆ ບໍ່ໃຫ້ໄດ້ຫຼິ້ນ ໄດ້ແທ້ໆນີ້ແຫຼະ. ໂອເຄ ຖືກຕ້ອງ. ແຕ່ວ່າທາດນັ້ນກໍຕ້ອງແມ່ນ ມັນຕ້ອງຕໍ່ເນື່ອງ, ບາງອັນກໍຂັດບໍ່ເບິດ, ແຕ່ວ່າເຮົາຕ້ອງເບິ່ງວ່າຕົວໃດເປັນພະເອກ. ເຮົາສັງເກດຄືອາຈານບອກວ່າ ອັນນີ້ແຫຼະມັນເຊື່ອມໂຍງລະຫວ່າງສົມຜົນໜຶ່ງກັບສົມຜົນສອງ ແມ່ນບໍ່? ເດ້ ສົມຜົນໜຶ່ງກັບສົມຜົນສອງ ແລ້ວຕົວນີ້ຈະຕໍ່ດ້ວຍສົມຜົນທີສາມ. ແຕ່ບັງເອີນອາຈານ ຕົວນີ້ມັນກໍມີນີ້ອາຈານ ຄືຕົວນີ້ເນາະ ຄືຕົວນີ້ມັນຍັງມາຫາຕົວນີ້ອີກແມ່ນບໍ່ທຸກຄົນ? ແມ່ນບໍ່? ສະແດງວ່າເບື້ອງຊ້າຍເຮົາເຫັນມັນມີສອງຕົວ ແຕ່ເບື້ອງຂວາມີຕົວດຽວ. ຖ້າໃນກໍລະນີເຮົາບໍ່ໄດ້ຊັ່ງຊາສົມຜົນຍ່ອຍ ພວກຫຼານກໍງົງເນາະ ເຮັດໃຫ້ພວກຫຼານ ເອົ້າ ອາຈານ ຄືຂັດກັນຈັ່ງໃດ? ຫຼາຍຄົນແກ້ສົ່ງອາຈານຜິດແມ່ນບໍ່? ກາເຊຍກໍຜິດຕົວະແມ່ນບໍ່? ກາເຊຍ ແມ່ນນະ ເດ້ ກາເຊຍຍັງຜິດ. ຫຼາຍຄົນແກ້ຜິດອາຈານ ເອົ້າ ຜິດໄດ້ໄງ? ອັນນີ້ອາຈານສອນແລ້ວຕົວະ ສົມຜົນຕໍ່ເນື່ອງແມ່ນນະ ສອນແລ້ວແຕ່ລືມແລ້ວ ເກີນໄປ. ນາງສຸວັນນະພອນ ໄດ້ເນາະ? ໄດ້ ໂອເຄ. ຕໍ່ມາ ຖ້າໄດ້ແລ້ວຢືນຢັນເລີຍ ກົດຢືນຢັນເລີຍ. ຖ້າໄດ້ແລ້ວກົດຢືນຢັນເລີຍ. ຜູ້ໃດເຂົ້າໃຈແລ້ວກົດຍົກໂປ້ເລີຍ. ໃຫ້ໄດ້ອີ່ຫຼີເດີ. ໂດຍ ມື້ນີ້ມຸກດາວັນ ອັນນັ້ນຕິ ມື້ນີ້ສົງໄສມຸກດາວັນຂາດບໍ່ມື້ນີ້? ຮັລໂຫຼ ສະບາຍດີ ທຸກຄົນໄດ້ຍິນສຽງອາຈານຊັດເຈນເນາະ? ໂດຍ ໂອເຄຢູ່ຫວາມຸກ? ຄຳຖາມທີ່ອາຈານສອນໃຫ້ ໂອເຄຢູ່ຫວາ? ເຂົ້າໃຈຢູ່ບໍ່ມຸກນະ? ໂດຍ ສົມຜົນຕໍ່ເນື່ອງໃຫ້ພວກຫຼານໄປຝຶກເດີ ໃຫ້ຂຽນໃຫ້ໄດ້ວ່າ ມັນຈະມີເຫຼັກກັບທອງເນາະ ເຫຼັກມັນກໍມັກອອກຄືກັນເນາະ. ບັດນີ້ມາເບິ່ງຂໍ້ນີ້ ຂໍ້ນີ້ໃຫ້ອັນສຸວັນນະພອນອ່ານຄຳຖາມໃຫ້ໝູ່ ຈັກໜ້ອຍອາຈານພາວິເຄາະ. ໂອເຄ ໃນນີ້ພວກຫຼານ ໃຜເຄີຍໄດ້ຍິນຄຳວ່າອີໂຊໂຕບແດ່? ຮັລໂຫຼ ມີໃຜເຄີຍໄດ້ຍິນຄຳວ່າອີໂຊໂຕບແດ່? ນາງພອນສະຫວັນເຄີຍໄດ້ຍິນບໍ່? ພອນສະຫວັນ ອີໂຊໂຕບແມ່ນຫຍັງ? ພອນສະຫວັນ ຄຳວ່າອີໂຊໂຕບແມ່ນຫຍັງ? ໂດຍ ຮະ? ຄຳວ່າອີໂຊໂຕບມີຄວາມໝາຍວ່າຈັ່ງໃດ? ຮັລໂຫຼ ຮູ້ບໍ່? ບໍ່ຮູ້. ນາງນຸດຈິລາ ຄວາມໝາຍອີໂຊໂຕບໝາຍເຖິງຫຍັງ ຮູ້ບໍ່? ຫຼານຮູ້ບໍ່? ອັນໃດທາດຄືກັນ? ຮະ? ຮະ? ໂດຍ ທາດທີ່ຄືກັນແມ່ນບໍ່? ນຸດວ່າມື້ກີ້ ນຸດ ທາດທີ່ຄືກັນ. ໂອເຄ ນາງນີນາລິນ ອີໂຊໂຕບແມ່ນຫຍັງ? ນີນາລິນ ແລະ ມີຫຍັງຄືກັນ? ໂປຣຕອນ ຫຼືວ່າຄ່າຂອງ Z ຄືກັນເນາະ ແມ່ນບໍ່? ໂອເຄ ໃນນີ້ຄຳວ່າ isotope, what is mean about isotope? Isotope ກໍຄື ອາຈານຂຽນນີ້ isotope ພາສາລາວເອີ້ນວ່າອີໂຊໂຕບ ວ່າຊັ້ນ. ຄຳວ່າອີໂຊໂຕບໃຫ້ພວກຫຼານຈື່ເດີ ເວລາເສັງຫັ້ນນະ ເພິ່ນຈະຖາມ ເພິ່ນຈະໃຫ້ທາດນີ້ມີອີໂຊໂຕບສອງຕົວ ຫຼື ສາມຕົວ ສຸດແລ້ວແຕ່ເນາະ ໝາຍເຖິງທາດຊະນິດດຽວກັນ ທາດຊະນິດດຽວກັນ. ອາຈານຖາມແດ່ ຖ້າທາດຊະນິດດຽວກັນນີ້ ມວນສານມັນເທົ່າກັນບໍ່? ເທົ່າກັນບໍ່ ຫຼືບໍ່ເທົ່າ? ເທົ່າຫຼືບໍ່ເທົ່າ? ບໍ່ເທົ່າ. ທາດຊະນິດດຽວກັນ ມວນສານບໍ່ເທົ່າກັນ. ມວນສານອາໂຕມມັນໝາຍຄວາມວ່າອີໂຊໂຕບນະ ມວນສານບໍ່ເທົ່າກັນ. ແຕ່ຫຍັງ? ທາດຊະນິດດຽວກັນ ເຂົາເອີ້ນວ່າສັນຍະລັກດຽວກັນ. ສັນຍະລັກຄືກັນ ຄືກັນ ທີ່ເພິ່ນຂຽນເປັນ x ກັບ x ແມ່ນບໍ່ ສຸວັນນະພອນ? ແຕ່ວ່າຄ່າຂອງ Z ຫຼືວ່າເລກທາງລຸ່ມນີ້ຕ່າງກັນເນາະ. ຂໍອະໄພ Z ຄືກັນ ຄື Z1 ເທົ່າກັບ Z2 ເຂົາເອີ້ນວ່າອີໂຊໂຕບ. ສະແດງວ່າອີໂຊໂຕບໝາຍເຖິງທາດ ອາໂຕມຊະນິດດຽວກັນ, ສັນຍະລັກຄືກັນ, ຄ່າຂອງ Z ເທົ່າກັນ, ແຕ່ມວນສານຕ່າງກັນ. ນີ້ເນາະ. ດຽວນີ້ພວກຫຼານກໍຂຽນອອກມາເລີຍ ວິທີແກ້, ແຕ່ຕົວນີ້ມັນເປັນຕົວພິເສດເນາະ. ວິທີແກ້ກໍຄື ວິທີແກ້ ວິທີແກ້ກໍຄືເຮົາຂຽນສິ່ງທີ່ຮູ້ເລີຍ. ເຮົາຮູ້ຫຍັງແດ່ນີ້ນະ ນຸດ? ນຸດ ເຮົາຮູ້ຫຍັງແດ່? ໂອເຄ ຮູ້ວ່າມວນສານອາໂຕມສະເລ່ຍ ມວນສານອາໂຕມສະເລ່ຍນະ ມວນສານອາໂຕມສະເລ່ຍຂອງ X ເທົ່າຫຍັງ? ເທົ່າກັບ D ເນາະ ແມ່ນບໍ່? ໂອເຄ ໃນນີ້ອາຈານຊອກຫາເປີເຊັນ ພວກຫຼານ. ຖ້າຊອກຫາເປີເຊັນໃນນີ້ເນາະ ເພິ່ນຊອກຫາແຕ່ລະເປີເຊັນ ສະແດງວ່າໃນນີ້ເຮົາກະວາງແມ່ນບໍ່? ເຮົາວາງ ອາຈານວາງ ວາງໃຫ້ ວາງໃຫ້ເປີເຊັນຂອງຫຍັງ? ວາງໃຫ້ເປີເຊັນຂອງອີໂຊໂຕບຕົວທີໜຶ່ງ ກໍຄື B ຫາ A ແມ່ນບໍ່? ນີ້ນາລິນ ອາຈານວາງຕົວນີ້ເປັນ ອັນນີ້ອາຈານວາງເປັນຄ່າຂອງຕົວນີ້ເນາະ ແປັບໜຶ່ງເດີ. ໃນນີ້ອາຈານວາງເປັນ y ເປີເຊັນໄດ້ບໍ່? ຮັລໂຫຼ ໄດ້ບໍ່? ໂດຍ ເຊິ່ງວ່າອີໂຊໂຕບສອງຕົວນີ້ລວມກັນມີຄ່າເທົ່າຈັກເປີເຊັນ? ຫື? 100 ເປີເຊັນເນາະ. ອາຈານຂຽນຕົວນີ້ ສະແດງວ່າອີໂຊໂຕບຕົວທີສອງ B ຫາ C ນີ້ນະ ເຂົາເອີ້ນວ່າອີໂຊໂຕບເທົ່າກັບ 100 100 ນີ້ຕ້ອງແມ່ນ 100 ລົບຫຍັງ? ຕົວທີສອງ 100 ລົບ y ແມ່ນບໍ່ ອອນນະພາ? ແມ່ນນະ? ໂດຍ ມີສອງອີໂຊໂຕບ ດັ່ງນັ້ນສູດຂອງເຮົາມີຫຍັງແດ່ສູດນະ? ໃຜຈື່ແດ່ສູດ? ສູດມວນສານອາໂຕມສະເລ່ຍເທົ່າຫຍັງ ອອນນະພາ? ອອນ ໂດຍ ມວນສານອາໂຕມສະເລ່ຍເທົ່າກັບຊິກມາຂອງ M ຊິກມາຂອງ M ຜົນລວມຂອງອີໂຊໂຕບແມ່ນນະ ຄູນດ້ວຍເປີເຊັນຂອງມັນ ເປີເຊັນຂອງອີໂຊໂຕບ ຫານດ້ວຍຫຍັງ? ຫານດ້ວຍ 100 ແມ່ນບໍ່ ນີ້ນາລິນ? ເວລານີ້ເຮົາກໍແທນຄ່າເລີຍ. ອາຈານແທນຄ່າຈັ່ງໃດເນາະ? ແທນຄ່າເລີຍແຫຼະ. ມວນສານອາໂຕມສະເລ່ຍເທົ່າຫຍັງ? ອາຈານໃຫ້ມາເທົ່າຫຍັງ? ຫື? ອັນນີ້ອາຈານແທນຄ່າຊະນີ້ເນາະ. ແທນຄ່າອາຈານຈະໄດ້ D ເທົ່າຫຍັງ? D ເທົ່າຫຍັງທຸກຄົນ? D ຈະຕ້ອງເທົ່າກັບມວນສານຂອງມັນ ກໍຄືເລກມວນສານແມ່ນເອົາຕົວເທິງນະທຸກຄົນເດີ. ແສງອຳພອນເຂົ້າໃຈຢູ່? ເລກມວນສານແມ່ນຕົວເທິງເນາະ. ຕົວນີ້ອາຈານສົມມຸດອັນນີ້ຂຽນອັນນີ້ ເຂົາເອີ້ນວ່າເລກອາໂຕມ, ລຸ່ມເຂົາເອີ້ນວ່າເລກອາໂຕມ, ເທິງເຂົາເອີ້ນວ່າເລກມວນສານ. ຕ່າງກັນເດີ. ຕົວນີ້ ສ່ວນ X ນີ້ເຂົາເອີ້ນວ່າສັນຍະລັກນິວເຄຍເນາະ. ສະແດງວ່າອາຈານ D ເທົ່າຫຍັງ? D ຈະເທົ່າກັບຕົວ A ຄູນຫຍັງ? ຕົວ A ຄູນຫຍັງ? A ຄູນ Y ບວກໃຫ້ C ຄູນຫຍັງ? 100 ລົບ Y ທັງໝົດສ່ວນຫຍັງ ສ່ວນອະພອນ? ສ່ວນຫຍັງ? ສ່ວນ 100 ໂອເຄ. ເວລານີ້ເຮົາກໍແກ້ໄປຊອກຫາຄ່າຂອງ Y ແລ້ວບັດນີ້ເນາະ. ເຮົາຈະໄດ້ເປັນ 100D 100D ຈະເທົ່າກັບຫຍັງ? ເທົ່າກັບ AY ບວກດ້ວຍ 100C ເພາະວ່າອາຈານເອົາ C ຄູນເຂົ້າແຕ່ລະຕົວເນາະ ລົບດ້ວຍ 100 ຂໍອະໄພ ລົບໃຫ້ CY ລົບໃຫ້ CY. ເວລານີ້ອາຈານເອົາຕົວ 100 ມາຢູ່ນຳກັນ 100D ຕົວນີ້ຄ່າບວກກາຍເປັນຄ່າລົບແມ່ນບໍ່ ຮອນສະຫວັນ? ໂດຍ ເທົ່າກັບ AY ລົບໃຫ້ CY. ເຮົາເຫັນວ່າມີຫຍັງຄືກັນທຸກຄົນ? ໜຶ່ງ ຢູ່ຟາກຊ້າຍກັບຟາກຂວາ ເຮົາເຫັນມີຫຍັງຄືກັນ? ຫື? ເຮົາເຫັນ 100 ເນາະ ຈະໄດ້ 100 ອອກເປັນສ່ວນຄູນ ອາຈານຈະໄດ້ 100 ຫຍັງ? ໄດ້ 100 ຄູນໃຫ້ D ລົບຫຍັງ? ຮັລໂຫຼ D ລົບ C. ຟາກຂວາເຮົາເຫັນຫຍັງຄືກັນ? ຂວາເຮົາເຫັນຫຍັງຄືກັນ? ເຮົາເຫັນ y ຄືກັນ, ດັ່ງນັ້ນອາຈານໄດ້ A ລົບຫຍັງ? A ລົບ C. ໂອເຄ, ດັ່ງນັ້ນອາຈານຈຶ່ງໄດ້ເປັນຫຍັງ? ອາຈານຖອນເອົາ y, ອາຈານຖອນເອົາ y ຈະເທົ່າຫຍັງ? ສຸວັນນະພອນ. A ລົບ C ເນາະ, ແຕ່ເຮົາບໍ່ຮູ້ວ່າຕົວ A ຕົວຫຍັງ, ບໍ່ຮູ້ວ່າຄ່າເທົ່າຫຍັງ, ເຮົາຂຽນໄວ້ຄືເກົ່າເນາະ, ເຮົາຈະໄດ້ A ລົບ C. ອັນນີ້ເປີເຊັນຂອງຫຍັງອັນນີ້? ເປີເຊັນຂອງຫຍັງເຮົາວາງນີ້ນະ? ຫື? ເປີເຊັນຂອງອີໂຊໂຕບຫຍັງ? ດັ່ງນັ້ນ ເປີເຊັນຂອງ x ຂອງ B ຫາ A ນີ້ຈະເທົ່າກັບ 100 ຄູນໃຫ້ D ລົບ C ທັງໝົດຫານດ້ວຍ AC ເປີເຊັນ. ແຕ່ເປີເຊັນຕົວທີສອງເດລະ? ຫື? ເປີເຊັນຕົວທີສອງເດ ເຮັດແນວໃດ? ກໍຄືເອົາມາລົບ 100 ເນາະ, ເຮົາຈະໄດ້ເປັນຫຍັງ? ຊອກຫາຕົວທີສອງ, x ຂອງ B ກັບ C ນີ້ຕ້ອງເທົ່າກັບ 100 ລົບຫຍັງ? 100 ລົບໃຫ້ 100 ຄູນໃຫ້ D ລົບ C ແມ່ນບໍ່? ແມ່ນບໍ່ ດີນາລິນ? ຫານດ້ວຍ A ລົບ C. ນະ ທີ່ນີ້ ຄຳພຸດ ຄຳພຸດ ຮັລໂຫຼ ຫາຍໄປໃສລະ? ຕົວນີ້ຂຶ້ນພຸດຮ່ວມແມ່ນບໍ່ທຸກຄົນ? ແມ່ນບໍ່? ຮັລໂຫຼ ຂຶ້ນພຸດຮ່ວມແມ່ນບໍ່? ເຮົາໄດ້ 100 ຄູນຫຍັງ? A ລົບ C ລົບໃຫ້ 100 ແລ້ວກະ D ລົບ C ສ່ວນທັງໝົດສ່ວນຫຍັງ? ສ່ວນທັງໝົດສ່ວນຫຍັງ? A ລົບ C. ເວລານີ້ເຮົາກໍແຍກສ່ວນຄູນເນາະ, ແຍກສ່ວນຄູນກໍຄືໃນນີ້ອາຈານເອົາ 100 ອອກເປັນສ່ວນຄູນໄດ້ບໍ່? ຮັລໂຫຼ ໄດ້ບໍ່? ເອົາ 100 ເປັນສ່ວນຄູນເນາະ, ອາຈານຊິໄດ້ເປັນ A ລົບ C ຕົວນີ້ຄູນລົບເຂົ້າ ສະແດງອາຈານໄດ້ລົບຫຍັງ? ລົບ D ແມ່ນບໍ່? ແມ່ນຫຼືບໍ່ແມ່ນ? ຄູນລົບເຂົ້າ, ລົບຄູນລົບເປັນຫຍັງທຸກຄົນ? ລົບຄູນລົບເປັນຫຍັງ? ເປັນບວກ. ໂອ້ ບວກ C ເນາະ. ສະແດງວ່າໃນນີ້ອາຈານກະສ່ວນດ້ວຍຫຍັງ? ສ່ວນດ້ວຍຕົວ A ລົບ C ຄືເກົ່າແມ່ນບໍ່ ປະທຸມພອນ? ແຕ່ອັນນີ້ລົບ C ກັບບວກ C ນີ້ເທົ່າຫຍັງ? ຫື? ເທົ່າສູນ. ດັ່ງນັ້ນອາຈານຈຶ່ງໄດ້ຕົວນີ້ຢູ່ ຈະເທົ່າກັບ 100 ຄູນໃຫ້ຫຍັງ? ຄູນໃຫ້ A ລົບ D ເນາະ, A ລົບ D ແລ້ວສ່ວນຫຍັງ? ສ່ວນດ້ວຍ A ລົບ C ເຫັນບໍ່? ໂອເຄບໍ່? ທຸກຄົນຍາກບໍ່? ຂໍ້ນີ້ຍາກບໍ່? ບໍ່ຍາກ ງ່າຍ ງ່າຍຫຍັງກ່ອນເນາະ ແມ່ນບໍ່? ນາງແສງອຳພອນໄດ້ບໍ່? ແສງ ແສງ ແສງອຳພອນ ໂດຍ ນີ້ແປວ່າໄດ້ຫວາ ຫຼືແນວໃດ? ຮະ? ພໍເຂົ້າໃຈ ໂອເຄ ແລ້ວພວກຫຼານໄປແກ້ຂໍ້ທີ 7 ນະ ຂໍ້ທີ 7 ແຕ່ວ່າຂໍ້ນີ້ກໍງ່າຍເນາະ ຂໍ້ທີ 8 ກໍງ່າຍຄືກັນ ຂໍ້ທີ 8 ມື້ອື່ນອາຈານຊິສອນໃຫ້ ທີ່ຈິງອັນນີ້ກໍບໍ່ໄດ້ຍາກເນາະ ຕົວນີ້ອາຈານຊິແນະນຳໜ້ອຍໜຶ່ງສຳລັບຕົວນີ້ ແລ້ວພວກຫຼານໄປຄິດໄລ່ຕໍ່ໄດ້ບໍ່? ໄດ້ບໍ່? ຮັລໂຫຼ ຂໍ້ນີ້ນະ ພວກຫຼານກະ ກໍລະນີທີໜຶ່ງ ພວກຫຼານໄປຊອກຫາຈຳນວນໂມນຫຍັງກ່ອນ? ຈຳນວນໂມນຂອງນາຕີຮີໂດຣອກຊິດຕົວະແມ່ນບໍ່? ອອນນະພາ ກໍຄືເອົາສອງຄູນຫຍັງ? ສອງຄູນ 60 ຫານ 1000 ແມ່ນຕົວະ? ຫານ 1000 ເຮົາຈະໄດ້ຢູ່ 0.12 ແມ່ນຫຼືບໍ່ແມ່ນທຸກຄົນ? ແມ່ນນະ? ໂດຍ ເວລານີ້ພວກຫຼານກໍເອົາອາຊິດທັງສອງມາເກີດປະຕິກິລິຍາກັບມັນ. ສົມຜົນໜຶ່ງ ອາຊິດຄລໍຮາຍດຣິກເກີດປະຕິກິລິຍາກັບຫຍັງ? ນາຕີຮີໂດຣອກຊິດຕົວະແມ່ນບໍ່? ແລ້ວໄດ້ເປັນນາຕີໂກລາຮົ່ວກັບຫຍັງ? ກັບນ້ຳ. ຕົວທີສອງເອົາຫຍັງ? ອາຊິດຊູນຟູຣິກເກີດປະຕິກິລິຍາກັບຫຍັງ? ນາຕີຮີດອກຊິດ ເຮົາຈະໄດ້ເປັນນາຕີຊູນຟັດ ແມ່ນຫຼືບໍ່ແມ່ນ? ບວກໃຫ້ສອງໂມເລກຸນນ້ຳ. ຫຼັງຈາກນັ້ນພວກຫຼານ ເພິ່ນວ່າ ເມື່ອຕື່ມຕົວນີ້ລົງໄປ ຕື່ມລົງໄປໃນຖັງຕົວນີ້ນະ ສະແດງວ່າອາຊິດຄລໍຣິກສາມາດເກີດປະຕິກິລິຍາກັບບາຣີກົນລະລົວໄດ້ບໍ່? ອາໂລ ໄດ້ຫຼືບໍ່ໄດ້? ບໍ່ໄດ້. ສາເຫດຍ້ອນຫຍັງ? ຄືກັນແມ່ນບໍ່? ສະແດງວ່າສົມຜົນທີສາມ ພວກຫຼານກໍຂຽນໃນສົມຜົນທີສາມ. ສົມຜົນທີສາມກໍຄືອາຊິດຊູນຟູຣິກເກີດປະຕິກິລິຍາກັບບາຣີກົນລະລົວ. ເຫັນບໍ່ ພອນສະຫວັນ? ພອນສະຫວັນງົງແມ່ນບໍ່? ໂດຍ ເຮົາຈະໄດ້ບາຣີຊູນຟັດ ບາຣີຊູນຟັດ ແລະ ອັນນີ້ເປັນຜຶກສີຂາວນະ ກັບອາຊິດຄລໍຮີດຣິກເນາະເດ້. ສະແດງວ່າຜຶກສີຂາວຄືຕົວນີ້ນີ້. ຄັນຊັ້ນພວກຫຼານກໍໄປຊອກຫາຈຳນວນໂມນຂອງຫຍັງ? ຮະ? ຊອກຫາຈຳນວນໂມນຂອງຫຍັງ? ຊອກຫາຈຳນວນໂມນຂອງອາຊິດຈາກນີ້. ອັນນີ້ກໍຄື 1 ໂມນແມ່ນບໍ່? ແມ່ນບໍ່? 1 ໂມນນີ້ນະ ຈະມີຕົວນີ້ເກີດຂຶ້ນເທົ່າໃດ? 100 ເທົ່າໃດ? ອັນນີ້ເຮົາໄດ້ 233 ແມ່ນບໍ່? ອາໂລ ແມ່ນຫຼືບໍ່ແມ່ນ? ໂດຍ ຖ້າມັນເກີດຕົວນີ້ຢູ່ເທົ່າໃດ? 16.64 ແມ່ນບໍ່ ສຸວັນນະພອນ? ໂດຍ ຈະມີນີ້ຢູ່ເທົ່າໃດເດ? ຈະມີນີ້ຢູ່ເທົ່າໃດນະ? ຫຼານກໍຄິດໄລ່ຕົວນີ້ອອກມາ ແລ້ວເຮົາຮູ້ວ່າຈຳນວນໂມນທັງສອງທີ່ໃຊ້ຕົວນີ້ມີຢູ່ເທົ່ານີ້ ແມ່ນບໍ່? ແມ່ນຫຼືບໍ່ແມ່ນ? ແມ່ນບໍ່? ດັ່ງນັ້ນເຮົາຊອກຫາຈຳນວນໂມນຂອງອາຊິດຕົວນີ້ໄດ້ແລ້ວນະ ກໍຄືເຮົາຮູ້ວ່າຈຳນວນໂມນຂອງອາຊິດຄລໍຣິດຣິກ ບວກໃຫ້ຈຳນວນໂມນຂອງນີ້ມີຄ່າເທົ່າໃດ ກໍຂຽນເນາະ ສົມທຽບກັນ ແລ້ວກໍຄິດໄລ່ອອກມາ. ໂອເຄຢູ່ວ່າ ທຸກຄົນສາມາດໄປໄດ້ແລ້ວບໍ່? ຮັລໂຫຼ ນາງນິນາລິນ ສາມາດໄປໄດ້ແລ້ວບໍ່? ນິນາລິນ ຮະ? ບໍ່ງົງ. ເຂົາເຈົ້າຄິດໄລ່ຫາທາດ 1 ລິດເນາະ ໝາຍຄວາມວ່ານີ້ ເຮົາມີບໍລິມາດຢູ່ເທົ່ານີ້ເດ້ ບໍລິມາດຢູ່ເທົ່ານີ້ ເຮົາກໍແກ້ເລີຍເນາະ. ສະແດງວ່າໄປຊອກຫາໃນ 1 ລິດ ເຮົາກໍຮູ້ວ່າໃນນີ້ເນາະ ເຮົາຮູ້ວ່າ 25 ເນາະ. ຕົວຢ່າງອາຈານຄິດໄລ່ຕົວນີ້ອອກຢູ່ 0.08 ເນາະ ຕົວຢ່າງຫັ້ນນະ ຄິດໄລ່ຕົວນີ້ອອກ 0.08 ບໍ່? ລອງຄິດໄລ່ເບິ່ງ ເອົາ 16.64 ຫານໃຫ້ 233 ອອກເທົ່າໃດ? ຫື? 0.07 ແລ້ວຫຼັງຈາກນັ້ນເຮົາກໍຂຽນເລີຍ ເຮົາໄດ້ 0.07 ໝາຍຄວາມວ່າຢູ່ໃນ 25 ມີ 0.07 ຖ້າ 1000 ມີຢູ່ເທົ່າໃດ? ໂອເຄບໍ່? ແກ້ຫັ້ນນະ. ອັນນີ້ໃຫ້ພວກຫຼານໄປແກ້ຕໍ່ເນາະ ໃຫ້ພວກຫຼານໄປແກ້ຕໍ່ເດີ. ໂອເຄເນາະ ສຳລັບວັນນີ້ຂໍລາໄປກ່ອນ ແລ້ວພົບກັນໃໝ່. ສະບາຍດີທຸກຄົນ ບາຍບາຍ.